안녕하세요, 학생 여러분. 오늘은 여러분과 함께 다시 한글을 배우도록 하겠습니다. 자, 오늘은 우리는 음절을 배우겠습니다. 음절은 무엇입니까? 라오스말로 얘기하겠습니다. ເຈົ້າ ສະບາຍດີ. ໂອເຄ ມື້ນີ້ອາຈານຈະພານ້ອງໆໄປຮຽນຄຳ ຫຼື ພະຍາງນະ ໃນພາສາເກົາຫຼີເອີ້ນວ່າ ອຶມຈອນ ອຶມຈອນ ຄືຄຳ ຫຼື ພະຍາງໃນພາສາເກົາຫຼີມີຄວາມແຕກຕ່າງຈາກພາສາລາວນະ. ເຊິ່ງໃນພາສາເກົາຫຼີນີ້ ສະຫຼະມີທີ່ຕັ້ງຢູ່ດ້ານຫຼັງ ແລະ ດ້ານລຸ່ມສະເໝີນະ. ຍົກຕົວຢ່າງ ຮາງກຶນນະ ຮິດ ບວກສະຫຼະ ບວກເປັນ ຮາ ບວກໃຫ້ຕົວສະກົດ ນອ ເປັນ ຮັນນະ. ບໍ່ແມ່ນຂຽນຈັ່ງຊີ້ນະ ຂຽນຈັ່ງຊີ້ບໍ່ຖືກນະ. ຮິດ ບວກສະຫຼະ ບວກ ນອສະກົດ ແບບຊີ້ບໍ່ຖືກ ມັນບໍ່ແມ່ນຄືພາສາລາວເນາະ. ໂອເຄ ແລະ ຍົກຕົວຢ່າງ ກຶລນະ ຄິຢອກ ບວກສະຫຼະອື ເປັນ ຄື ບວກໃຫ້ ຣິອຶລ ເປັນ ກຶລນະ ກຶລ. ຕ້ອງຂຽນຈັ່ງຊີ້ນະ ຂຽນແບບນີ້ນະ ຫ້າມຂຽນຈັ່ງຊີ້ນະ ຂຽນຈັ່ງຊີ້ບໍ່ຖືກນະ. ພາສາລາວຂຽນໄດ້ ແຕ່ພາສາເກົາຫຼີຂຽນບໍ່ໄດ້ນະ. ໂອເຄ ກົງກັນຂ້າມນະ ສະຫຼະໃນພາສາລາວນີ້ ມີທັງຢູ່ດ້ານໜ້າ, ດ້ານຫຼັງ, ເທິງ ແລະ ລຸ່ມນະ. ພາສາລາວມີຢູ່ທັງສີ່ດ້ານນະ ແລະ ຕາມດ້ວຍຕົວສະກົດທີ່ຢູ່ດ້ານຫຼັງ. ຕົວສະກົດໃນພາສາລາວນີ້ຢູ່ດ້ານຫຼັງ ແຕ່ຕົວສະກົດໃນພາສາລາວນີ້ຢູ່ລຸ່ມສະເໝີ. ຕົວສະກົດນີ້ຢູ່ລຸ່ມສະເໝີ. ໃຫ້ຈື່ນະ. ເດ ອັນນີ້ຕົວສະກົດນະ ຢູ່ລຸ່ມສະເໝີ ແລະ ສະຫຼະຕາມທີ່ອາຈານໄດ້ສອນໄປນະ ສະຫຼະມີຢູ່ດ້ານຫຼັງ ແລະ ດ້ານລຸ່ມ ໃຫ້ຈື່ແບບນີ້ນະ. ໂອເຄ ວິທີຂຽນຄຳ ຫຼື ພະຍາງມີຢູ່ສອງແບບ ຄື ແບບສະຫຼະແນວຕັ້ງ ແບບຕາມທີ່ສະຫຼະແນວຕັ້ງ ແລະ ແບບສະຫຼະແນວນອນນະ. ຄືແບບສະຫຼະແນວຕັ້ງຂຽນຈັ່ງໃດນະ? ຂຽນ ຊິອຶດ ສະຫຼະອາ ແລະ ຕາມດ້ວຍຕົວສະກົດເປັນ ຮັນນະ. ໂອເຄ ແບບສະຫຼະແນວນອນຂຽນຈັ່ງໃດນະ? ຄິຢອກ ບວກໃຫ້ສະຫຼະອື ແລະ ຕາມດ້ວຍຕົວສະກົດຢູ່ລຸ່ມ ແບບຊີ້. ອັນນີ້ເປັນການຂຽນ. ຕໍ່ມານະ ດຽວອາຈານຈະນິຍາມໜ້ອຍໜຶ່ງນະ. ພະຍາງນະ ພະຍາງ ຫຼື ຄຳ ແມ່ນຄຳ ຫຼື ໜ່ວຍສຽງທີ່ປະກອບດ້ວຍສະຫຼະນະ ສະຫຼະ ແລະ ພະຍັນຊະນະ ພະຍັນຊະນະ ສະຫຼະ ພະຍັນຊະນະ ສະຫຼະ ແລະ ພະຍັນຊະນະ ໝາຍຄວາມວ່າຕົວສະກົດນະ. ໂອເຄ ຕົວນີ້ນີ້ໃຫ້ເຂົ້າໃຈວ່າແບບສະຫຼະ ແລະ ຕົວສະກົດ. ດຽວງົງວ່າ ອ້າວ ສະຫຼະ ພະຍັນຊະນະແມ່ນຫຍັງ? ບໍ່ຕ້ອງງົງນະ. ອັນນີ້ແມ່ນສະຫຼະ ອັນນີ້ແມ່ນສະຫຼະ ແລະ ຕົວສະກົດ ພະຍັນຊະນະ ແລະ ສະຫຼະ. ຕໍ່ມາ ພະຍັນຊະນະ ສະຫຼະ ແລະ ຕົວສະກົດ ຫຼື ພະຍັນຊະນະນະ ທີ່ສາມາດເວົ້າອອກສຽງໄດ້ໜຶ່ງສຽງນະ. ໂອເຄ ໃຫ້ເຂົ້າໃຈງ່າຍໆນະ ມີຢູ່ສີ່ແບບດ້ວຍກັນນະ. ດຽວອາຈານພາໄປເບິ່ງຕົວຈິງ ລົງເລິກຕົວຈິງນະ. ໂອເຄ ແບບທີໜຶ່ງນະ ໂຄງສ້າງພະຍາງໃນພາສາເກົາຫຼີແບ່ງອອກເປັນສີ່ແບບປະເພດຄືນະ ແບບທີໜຶ່ງນະ ສະຫຼະນະ ໂມອຶມຮານານະ ສະຫຼະໜຶ່ງດຽວ. ສະຫຼະໜຶ່ງດຽວມີຫຍັງແດ່? ມີຕົວໃດແດ່? ນີ້ ຍົກຕົວຢ່າງນີ້ ສະຫຼະອາ ສະຫຼະອີ ແອ ແວ ແຢ ແລະ ອື່ນໆນະ. ອາ ເອົ້າ ອານີ້ມີຄວາມໝາຍຈັ່ງໃດ? ຍົກຕົວຢ່າງ ອາ ອີ ເດັກນ້ອຍ ນີ້ນະ. ຕົວນີ້ກໍມີຄວາມໝາຍນະ ອາ ອີ ແອ ແວ ແຢ ແລະ ອື່ນໆ ໃຫ້ເຂົ້າໃຈຈັ່ງຊີ້ນະ. ແບບນີ້ ຕົວນີ້ແມ່ນພະຍາງທີ່ເປັນສະຫຼະຢ່າງດຽວນະ ບໍ່ມີພະຍັນຊະນະ. ໂອເຄ ຕໍ່ມາແບບທີສອງ ພະຍັນຊະນະບວກໃຫ້ສະຫຼະນະ ຊາອຶມ 플러스 모음. 어떻게 하시겠습니까? ໂອເຄ ຕົວຢ່າງນະ ຄິຢອກ ບວກໃຫ້ສະຫຼະອາ ເປັນ ຄາ. ຍົກຕົວຢ່າງ ພາສາລາວກໍ ກ ບວກສະຫຼະອາ ເປັນ ກາ ນະ ໃຫ້ຈຳໄດ້ງ່າຍໆ. ໂອເຄ ອາຈານຍົກຕົວຢ່າງນະ. ໂອເຄ ຊິອຶດ ບວກໃຫ້ສະຫຼະອາ ເປັນ ຊາ. ຊິອົດ ບວກໃຫ້ສະຫຼະແອ ເປັນ ແຊ. ນີ້ ພະຍັນຊະນະບວກໃຫ້ສະຫຼະນະ ຍົກຕົວຢ່າງ ພະຍັນຊະນະບວກໃຫ້ສະຫຼະ ແກະ ໂຄ, ຄິດບວກສະຫຼະໂອເປັນໂຄ, ຊໍ, ຄິດບວກສະຫຼະຍໍເປັນຊໍ, ຊໍ ເນາະ ຊໍ ຊໍ. ໂຕນີ້ອ່ານອອກສຽງຍາກນິດໜຶ່ງນະ ເປັນ ມົງ ໂຕ ນໍ ເຕີ ຊົວ ນໍ ຍໍ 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 ນະ ຍໍ. ໂອເຄ ໂຕຕໍ່ໄປ ມິອຶມແອເປັນແມ, ຊືດບວກສະຫຼະຢູເປັນຊູ ຊູ ນະ, ນຶນບວກສະຫຼະຍໍເປັນຍໍ ນະ ຍໍ. ຊັງບິອຶບບວກສະຫຼະຍໍເປັນປຽ ປຽ ເພາະວ່າໂຕນີ້ອອກສຽງໃນພາສາລາວເປັນຕົວ ປ ເນາະ ປຽ. ໂອເຄ ຕໍ່ໄປແບບທີສາມນະ ແບບທີສາມຂຽນຈັ່ງໃດ? ແບບທີສາມນີ້ ພະຍັນຊະນະ ໂອເຄ ສະຫຼະບວກໃຫ້ພະຍັນຊະນະ. ເອົ້າ ສະຫຼະບວກພະຍັນຊະນະຈັ່ງໃດນະ? ໂຕນີ້ເປັນຕົວສະກົດນະ ພະຍັນຊະນະເປັນຕົວສະກົດ. ຍົກຕົວຢ່າງ ອາ ບວກໃຫ້ສະຫຼະຕົວສະກົດກໍເປັນອັກ ອັກ. ໂອເຄ ຍົກຕົວຢ່າງ ອີອຶງບວກໃຫ້ສະຫຼະໂອບວກຕົວສະກົດ ຊຽວ ເປັນອົດແນ່ ອົດນະ ອົດແມ່ນຫຍັງ? ເສື້ອຜ້ານີ້ ອົດນະ. ໂອເຄ ຕໍ່ມາ ອີອຶງ ສະຫຼະອໍບວກໃຫ້ຕົວ ດ ສະກົດເປັນອອດ ອອດ. ໂອເຄ ສະຫຼະອາບວກຕົວ ບ ສະກົດເປັນອັບ ອັບ. ສະຫຼະອີບວກ ນ ສະກົດເປັນອິນ ອິນ ນະ. ໂອເຄ ຕົວນີ້ກໍເຊັ່ນດຽວກັນນະ ສະຫຼະຍໍບວກໃຫ້ຕົວສະກົດ ຢຽວ ເປັນຢອກ ຢອກນີ້ແມ່ນສະຖານີເນາະ ຢອກ. ໂອເຄ ບໍ່ວ່າຈະເປັນສະຖານີລົດໄຟນະ ສະຖານີລົດເມເນາະ ຄິຊາຢອກເປັນສະຖານີລົດໄຟ ພໍຊີຢອກນະ ເປັນສະຖານີລົດເມ. ໂອເຄ ວາງ ສະຫຼະວາບວກໃຫ້ຕົວສະກົດ ອີອຶງ ນະ ຕົວສະກົດ ງໍ ງົວ ນະ ໃຫ້ຈຳໄວ້ ຕົວ ອີອຶງ ນີ້ແມ່ນຕົວສະກົດ ງໍ ງໍ ເປັນວາງ ວາງນີ້ພະເຈົ້າ ເຈົ້າຊີວິດນະ. ໂອເຄ ສະຫຼະອໍບວກໃຫ້ຕົວສະກົດ ກໍເປັນອອກນະ ອອກ ອອກ 100 ລ້ານ. ໂອເຄ ໃນພາສາເກົາຫຼີ ອອກເປັນ 100 ລ້ານເນາະ. ໂອເຄ ຕໍ່ມາ ຍຸກ ສະຫຼະຢູບວກຕົວສະກົດ ກໍເປັນຍຸກ. ໂອເຄ ຍຸກແມ່ນຫຍັງ? ຍຸກແມ່ນເລກ 6. ໂອເຄ ຕໍ່ມາເນາະ ຕົວທີສີ່ນະ ປະເພດທີສີ່ມີພະຍັນຊະນະບວກສະຫຼະ ແລະ ຕົວສະກົດນະ. ພະຍັນຊະນະບໍ່ແມ່ນນະ ບໍ່ ກໍໄດ້ນະ ເພາະມັນເປັນພະຍັນຊະນະ ມັນເປັນຕົວສະກົດ ທີ່ຈິງເປັນຕົວສະກົດນະ. ໂອເຄ ຍົກຕົວຢ່າງ ຄຽກບວກສະຫຼະອາ ແລະ ບວກຕົວສະກົດເປັນ ຄັບ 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 ເປັນຄຸນຄ່ານະ ມູນຄ່າ ຫຼື ຄຸນຄ່ານະ. ໂອເຄ ຍົກຕົວຢ່າງນີ້ ກໍບວກສະຫຼະອາ ແລະ ບວກຕົວ ບ ສະກົດເປັນກັບ ກັບນະ. ແບບສີ່ໃດ ບໍ່ແມ່ນສະຫຼະອານະ ດຽວນີ້ບໍ່ເປັນສະຫຼະອາເດ້ເນາະ ກັບ ຈາກສະຫຼະອາເປັນໄມ້ກັນເດ້ເນາະ ບໍ່ແມ່ນສະຫຼະອາເປັນໄມ້ກັນບໍ່ເທີນະ. ພາສາລາວກໍເຊັ່ນດຽວກັນເນາະ ຕ້ອງຈຳແນກໃຫ້ດີເນາະ. ໂອເຄ ຍົກຕົວຢ່າງນະ ໂອເຄ ຄຽກບວກສະຫຼະອາ ແລະ ບວກຕົວສະກົດ ອີອຶງ ກໍຄືຕົວສະກົດ ງໍ ເອີ້ນວ່າ ຄັງ ຄັງ. ບຽບບວກສະຫຼະອາ ແລະ ບວກຕົວສະກົດ ບຽບ ເປັນພັບ ພັບ ພັບແມ່ນຫຍັງ? ພັບແມ່ນເຂົ້ານະ. ໂອເຄ ຕໍ່ມາຕົວສະກົດ ຕົວພະຍັນຊະນະ ມິອຶມບວກສະຫຼະໂອ ເປັນໂມ ແລະ ມາບວກໃຫ້ຕົວສະກົດ ຄຽກ ເປັນມົກ ມົກແມ່ນຫຍັງ? ມົກແມ່ນຄໍນະ. ໂອເຄ ຕົວນີ້ນະ ທຽບບວກສະຫຼະໂອເປັນໂທນະ ແລະ ທຽດບວກສະຫຼະໂອເປັນໂທ ບາດນີ້ຕາມດ້ວຍຕົວສະກົດ ບຽບ ເປັນທົບ ທົບ ທົບແມ່ນຫຍັງ? ທົບແມ່ນເລື່ອຍນະ. ໂອເຄ ຍົກຕົວຢ່າງຕໍ່ມາເນາະ ຊັງບຽບ ຊັງບຽບແມ່ນຫຍັງ? ຊັງບຽບແມ່ນຕົວ ປ ປາ ເນາະ ຕາມດ້ວຍສະຫຼະອາເປັນປານະ ປາ ແລະ ຕາມດ້ວຍຕົວສະກົດ ອີອຶງ ອີອຶງແມ່ນຕົວສະກົດຫຍັງ? ສະຫຼະ ຕົວສະກົດ ງໍ ເນາະ ເປັນປັງນະ ປ ອາ ປາ ງໍ ສະກົດເປັນປັງນະ ປັງແມ່ນເຂົ້າຈີ່ເດ້ເນາະ. ໂອເຄ ຕໍ່ມານະ ບຽບບວກສະຫຼະຍໍເປັນບຽ ບຽ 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 ເປັນບຽ. ໂອເຄ ຕາມດ້ວຍຕົວສະກົດ ຄຽກ ເປັນພຽກນະ ບໍ່ແມ່ນບຽກນະ ພຽກນະ ພຽກແມ່ນຝານະ ຝາເຮືອນ ຫຼື ຝາອີ່ຫຍັງກໍຢ່ານະ ເປັນຝານະ ພຽກ. ໂອເຄ ຕົວພະຍັນຊະນະ ຊຽດ ບວກໃຫ້ສະຫຼະແອເປັນແຊ ແລະຕາມດ້ວຍຕົວສະກົດຄີຍາວເປັນແຊັກ. ແຊັກແມ່ນຫຍັງ? ແຊັກແມ່ນປຶ້ມ. ໂອເຄ ບາດນີ້ ຕົວນີ້ ພະຍັນຊະນະບຽບ ບວກໃຫ້ສະຫຼະແອ ແລະຕາມດ້ວຍຕົວສະກົດຄີຍາວເປັນແພັກ. ແພັກ ແພັກ. ດຽວນີ້ບໍ່ແມ່ນອອກສຽງວ່າຕົວແບັກນະ ເພາະວ່າບໍ່ອອກສຽງຕົວບໍເດ້ ດຽວນີ້ອອກສຽງຕົວພໍນະ ຍົກຕົວຢ່າງ ແບັກນະ ບໍ່ແມ່ນແບັກ ອອກແພັກ. ແພັກແມ່ນຫຍັງ? ແພັກແມ່ນຮ້ອຍ. ໂອເຄ.